ສະບາຍດີ ສະຫວັດດີທຸກຄົນ, ບ່າວຊອງພາທຸກຄົນມາຊົມເບິ່ງບັນຍາກາດໃນສວນແຕງກວາຍີ່ປຸ່ນເນາະ ຍາມແລງ. ນີ້ແຕງກວາຍີ່ປຸ່ນກໍເລີ່ມລູກໃຫຍ່ແລ້ວ, ກຳລັງລູກໃຫຍ່. ກະຕົ້ນຂອງແຕງກໍຂຽວງາມດີເນາະ ເພາະວ່າບໍ່ໄດ້ຫົດນ້ຳຫຼາຍມື້ແລ້ວ ສອງສາມມື້ມັນກະອາດຈະມີການຫ່ຽວໆໜ້ອຍໜຶ່ງເນາະ. ປູກແບບປະສົມປະສານ ຢູ່ໃນນີ້ກໍຈະມີຜັກປະສົມປະສານກັນ. ນີ້ແຕງກວາຍີ່ປຸ່ນ ມາເບິ່ງນຳກັນ. ນີ້ລູກໃຫຍ່ແລ້ວ, ອັນນີ້ກໍລູກໃຫຍ່ ກຳລັງງາມເນາະ, ຍັງອ່ອນຢູ່. ບໍ່ໄດ້ຫົດນ້ຳເນາະ ເນື່ອງຈາກວ່າຟ້າແດດ ແລ້ວກໍບໍ່ທັນ ແລ້ວກໍມັນກໍຈະຫ່ຽວໄປແດ່, ກໍຍັງງາມຢູ່ເນາະ. ນີ້ ອັນນີ້ກໍປູກເປັນເຜຍກເປັນແປງ ແລ້ວກໍພໍງາມຢູ່, ເອົາໄມ້ປັກເນາະ. ນີ້ມາເບິ່ງທາງນີ້ກໍຖືວ່າເປັນຕາອອນຊອນນີ້ງາມ. ຫາກະປູກໃໝ່ເດີ, ຫາກະມາທົດລອງປູກເນາະ ແຕງ.